ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູ. ສຳລັບຕອນເຊົ້າວັນນີ້, ຕອນນີ້ກະເຮົາສວຍໜ້າສວຍຕາແລ້ວ, ເຮົາຈະມາຖ່າຍບ່ອນທີ່ເຮົາເຮັດວຽກ. ຕອນນີ້ກະບັນຍາກາດຍາມເຊົ້າ, ມີແຕ່ເຮົາຈະກຽມໄປກິນເຂົ້າອີກ. ບັນຍາກາດຍາມເຊົ້າ ອາກາດຢູ່ນີ້ນີ້ບໍ່ໜາວ ແຕ່ວ່າໝອກນີ້ກະປົກຄຸມໄປເບິດ, ບໍ່ຄືຢູ່ບ້ານເຮົານີ້ອາກາດໜາວແຮງ. ຢູ່ນີ້ນີ້ໄຄແດ່. ເຮົາໃສ່ເຄື່ອງລຽບຮ້ອຍ ຍ່າງໄປກິນເຂົ້າ ແລ້ວຈຶ່ງລົງວຽກເລີຍ ເພາະວ່າຕອນນີ້ກໍເວລາ 7 ໂມງແລ້ວ. ບ່ອນກິນເຂົ້າແມ່ນຢູ່ເທິງ. ນີ້ແຫຼະ ສຳລັບຂອງກິນຕອນເຊົ້ານະ ມີແຕ່ເຮົາຈະລົງມືກິນເຂົ້າເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າເຊົ້ານຳກັນ. ຕອນນີ້ກິນເຂົ້າລຽບຮ້ອຍ ມີແຕ່ເຮົາຈະຍ່າງໄປຖ້າລົດຢູ່ແຄມທາງ. ທຳໄມເວລາທີ່ນັກບິນຈະລົງຈາກລົດເຮືອບັນທຸກເຄື່ອງບິນ ເຂົາເຖິງໄມ່ເບຣກຕາມປົກກະຕິ? ຈິງໆ ແລ້ວນີ້ເປັນເພາະວ່າໂຄງສ້າງທີ່ເປັນເອກະລັກຂອງເຮືອບັນທຸກເຄື່ອງບິນທີ່ມີຣັນເວທີ່ສັ້ນມາກໆ. ຕອນນີ້ກະຮອດສະຖານທີ່ບ່ອນທີ່ເຮົາເຮັດວຽກນີ້ແຫຼະ. ເຮົາຈະມາແກະແບບ ແລ້ວກະປັບໜ້າດິນໃຫ້ມັນສະເໝີ ແລ້ວກະໃສ່ແບບຄືນອີກ. ຫຼັງຈາກເຮົາໃສ່ແລ້ວນີ້ ກະເຮົາເທອີກ. ຕອນນີ້ກະຮອດຊົ່ວໂມງເລີກແລ້ວນີ້ 11 ໂມງນີ້ ເຮົາກະເມືອ ຂີ່ລົດເມືອເລີຍ. ຕອນນີ້ເຮົາກະຮອດທີ່ພັກແລ້ວ ແຕ່ເຮົາຈະໄປກິນເຂົ້າເລີຍ. ແຕ່ວ່າຕອນກິນເຂົ້ານີ້ແມ່ນເຮົາຈະບໍ່ໄດ້ຖ່າຍ ເພາະວ່າຟ້າວແດ່ ເພາະວ່າທີມງານເຮົາກະເຂົ້າໄປເບິດແລ້ວ. ຕອນນີ້ນີ້ເຮົາກິນເຂົ້າກະສຳເລັດລຽບຮ້ອຍ ເຮົານັ່ງພັກຜ່ອນ ຕອນແລງຈຶ່ງຄ່ອຍລົງຕໍ່. ແຕ່ວ່າເຮົາມາເຮັດວຽກຢູ່ນີ້ກະຄືຊິແມ່ນບໍ່ດົນ ບໍ່ຮອດເດືອນນີ້ແຫຼະ ຂ້ອຍຢ້ານບໍ່ວິດເດືອນ ເພາະວ່າວຽກນີ້ມັນໃກ້ຊິເບິດແລ້ວ ຢ້ານເຮົາໄດ້ເມືອພັກອີກ. ຖ້າວ່າວຽກເບິດ ມີແຕ່ເຮົາຊິເມືອບ້ານເລີຍ ເພາະວ່າວຽກຢູ່ນີ້ນີ້ບໍ່ປົກກະຕິ. ມື້ວານມື້ຊືນນີ້ກະເຮັດແຕ່ຕອນເຊົ້າ ຕອນແລງບໍ່ໄດ້ເຮັດ. ມື້ນີ້ນີ້ອາດຈະໄດ້ເຮັດຢູ່ຕອນແລງ ເພາະວ່າວຽກມັນບໍ່ຄ່ອຍປົກກະຕິນີ້ແຫຼະ ເຂົາຂົນສົ່ງເຄື່ອງບໍ່ປົກກະຕິ. ຖ້າວ່າເຄື່ອງບໍ່ຮອດນີ້ ເຮົາກະໄດ້ພັກ. ເພາະສະນັ້ນແລ້ວ ເຮົາຈະເຮັດນີ້ ບາງທີກະວິດເດືອນ ຫຼືວ່າບໍ່ວິດກະຍັງບໍ່ທັນຮູ້ ແຕ່ວ່າເຮົາເບິ່ງໜ້າວຽກນີ້ຄືຊິບໍ່ຫຼາຍ. ແຕ່ເຮົາຊິອັບເດດຄລິບໂຕນີ້ແຫຼະ ຊິອັບເດດການເຄື່ອນໄຫວຂອງເຮົາ ຫຼືວ່າການເຮັດວຽກ. ແຕ່ວ່າຕອນເຮັດວຽກກະບໍ່ໄດ້ຖ່າຍ ກະຄື ໂອ້ ເຮົາຖ່າຍບາງຢ່າງນີ້ແຫຼະ ໜ້າວຽກເຮົາ. ສຳລັບວັນນີ້ນີ້ເຮົາກະແກະແບບ ແລ້ວກະໃສ່ຄືນອີກ ເພື່ອເຮົາຈະເທ. ແລະ ສຳລັບຄລິບນີ້ກະໜ້າຈະຈົບລົງຢູ່ນີ້ເລີຍ ແລະ ຕ້ອງຂໍຂອບອົກຂອບໃຈ FC ທຸກຄົນທີ່ເຂົ້າມາໃຫ້ກຳລັງໃຈ ແລະ ຖ້າວ່າຂ້ອຍໄດ້ເມືອບ້ານນີ້ ຊິມາເຮັດຄລິບເປັນປົກກະຕິເລີຍ ໃຫ້ພີ່ນ້ອງໄດ້ຮັບເບິ່ງຮັບຊົມ. ຂໍຂອບໃຈ.